ກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງຄະນະບໍລິຫານງານພັກກອງບັນຊາການທະຫານແຂວງຊຽງຂວາງ ໄດ້ຈັດຂຶ້ນ ແລະ ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນວັນທີ 18 ມິຖຸນາ ປີ 2025 ນີ້ ພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ວັນທອງ ພົງສະຫວັນ ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຊຽງຂວາງ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ບຸນຈັນ ສີວົງພັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຊຽງຂວາງ, ມີສະຫາຍ ພົນຈັດຕະວາ ເດືອນສະຫວັນ ສາຍພິມ ຄຳປະທຸມ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ສະຫາຍ ສຸນທອນ ພັນມີໄຊ ກຳມະການຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີຕາງໜ້າກົມຈັດຕັ້ງພັກ, ກົມພະນັກງານ, ກົມໃຫຍ່ການເມືອງກອງທັບ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ ພ້ອມດ້ວຍແຂກຖືກເຊີນ ແລະ ຜູ້ແທນສົມບູນເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ພົນຈັດຕະວາ ວັນທອງ ພົງສະຫວັນ ໄດ້ຜ່ານບົດລາຍງານການເມືອງທັງສອງພາກ, ເຊິ່ງຕະຫຼອດໄລຍະ 5 ປີຜ່ານມາ, ຄະນະບໍລິຫານງານພັກກອງບັນຊາການທະຫານແຂວງຊຽງຂວາງ ໄດ້ຍົກສູງບົດບາດການນຳພາຊີ້ນຳ, ປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານ, ກໍ່ສ້າງກຳລັງ, ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະບໍລິຫານງານພັກແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງຄະນະພັກກະຊວງປ້ອງກັນປະເທດ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງຄະນະພັກຂັ້ນຕົ້ນ, ເປັນເຈົ້າການໃນການຫັນເອົາແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ກົດລະບຽບຂອງກອງທັບ ມາຈັດຕັ້ງຜັນຂະຫຍາຍເຂົ້າໃນການເຄື່ອນໄຫວວຽກງານຕົວຈິງຂອງຕົນໃນແຕ່ລະໄລຍະໃຫ້ມີໝາກຜົນດີຂຶ້ນ. ອົງຄະນະພັກກອງບັນຊາການທະຫານແຂວງຊຽງຂວາງ ປະກອບມີຫ້າຄະນະພັກຮາກຖານ, ມີ 43 ໜ່ວຍພັກ, ສ້າງໄດ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 32 ໜ່ວຍພັກ, ກວມເອົາ 76.19 ສ່ວນຮ້ອຍ, ມີສະມາຊິກພັກທັງໝົດ 1,076 ສະຫາຍ, ຍິງ 203 ສະຫາຍ, ສະມາຊິກພັກແຂວງ 1,067 ສະຫາຍ, ຂະຫຍາຍມະຫາຊົນເຂົ້າພັກສຳຮອງໄດ້ 409 ສະຫາຍ, ເລື່ອນສຳຮອງຂຶ້ນສົມບູນໄດ້ 380 ສະຫາຍ, ໄດ້ເອົາໃຈໃສ່ຍົກສູງບົດບາດການເປັນແບບຢ່າງ, ເປັນໃຈກາງໃນການເຕົ້າໂຮມຄວາມສາມັກຄີ, ຄວາມເປັນປຶກແຜ່ນ, ບົນພື້ນຖານປະຕິບັດຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ຍູ້ແຮງຂະບວນການສ້າງກອງປອດໃສ, ປອດໄພ, ປອດຄະດີຢ່າງກວ້າງຂວາງ, ເປັນເຈົ້າການປະກອບສ່ວນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຕາມຂອບເຂດຄວາມຮັບຜິດຊອບຂອງຕົນ, ເອົາໃຈໃສ່ຊີ້ນຳກວດກາວຽກງານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ ໃນກົມກອງ ແລະ ໃນຂອບເຂດຄວາມຮັບຜິດຊອບພາຍໃນແຂວງຊຽງຂວາງ ມີຄວາມສະຫງົບປອດໄພໂດຍພື້ນຖານ. ໄປຄຽງຄູ່ກັນນີ້, ກົມກອງຍັງໄດ້ສຸມໃສ່ການເສີມຂະຫຍາຍມູນເຊື້ອວຽກງານປູກຝັງລ້ຽງສັດ ເປັນບຸລິມະສິດສຳຄັນ ເພື່ອແກ້ໄຂຊີວິດການເປັນຢູ່ຢ່າງເປັນຂະບວນຟົດຟື້ນ, ເຊິ່ງສະແດງອອກໃນໄລຍະ 5 ປີຜ່ານມາ, ສາມາດສ້າງລາຍຮັບຈາກການປູກຝັງລ້ຽງສັດ ແລະ ບໍລິການອື່ນໆ ໄດ້ທັງໝົດ 4 ຕື້ກວ່າກີບ. ສຳລັບທິດທາງແຜນການ ແລະ ຄາດໝາຍສູ້ຊົນໃນຕໍ່ໜ້າ ປີ 2025 ຫາ ປີ 2030 ຈະສືບຕໍ່ເຊີດຊູບົດບາດການນຳພາຂອງພັກ, ສ້າງກຳລັງທະຫານທ້ອງຖິ່ນແຂວງຊຽງຂວາງ ມີຄວາມເຕີບໃຫຍ່ເຂັ້ມແຂງ, ເປັນພາຫະນະ, ເປັນອາວຸດອັນແຫຼມຄົມຂອງພັກ, ຮັບປະກັນໃຫ້ແຂວງຊຽງຂວາງມີຄວາມໝັ້ນຄົງ, ມີສະຖຽນລະພາບທາງດ້ານການເມືອງ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາທ້ອງຖິ່ນ ໃຫ້ມີຄວາມມັ່ງຄັ່ງເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ. ຈາກນັ້ນຜູ້ແທນສົມບູນໄດ້ໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະພັກຊຸດໃໝ່ຈຳນວນ 11 ສະຫາຍ ຄື ສະຫາຍ ພົນຈັດຕະວາ ວັນທອງ ພົງສະຫວັນ, ພັນເອກ ມີສຸກ ຂັນທະຍົງທອງ, ພັນເອກ ວົງສອນ ຢາຈົງຕົວ, ພັນເອກ ພົມມີ ໄຊຍະຈິດ, ພັນໂທ ແສງດາວ ສີວຽງໄຊ, ພັນໂທ ຄຳພາ ເພັດສະໄໝ, ພັນເອກ ປິ່ນແກ້ວ ປະອິນພອນ, ພັນໂທ ບຸນອັ້ນ ພອນຄຳເພັດ, ພັນໂທ ຄຳພັນ ຈັນລາສອນ, ພັນໂທ ຈັນທະວອນ ພິມມະສອນ ແລະ ພັນໂທ ວົງພອນ ກອງພາວັນ. ພ້ອມນີ້ກອງປະຊຸມຄັ້ງປະຖົມມະລຶກໄດ້ຕົກລົງເລືອກເອົາສະຫາຍ ພົນຈັດຕະວາ ວັນທອງ ພົງສະຫວັນ ເປັນເລຂາຄະນະພັກ, ສະຫາຍ ພັນເອກ ມີສຸກ ຂັນທະຍົງທອງ ເປັນຮອງເລຂາຄະນະພັກ, ສະຫາຍ ພັນເອກ ວົງສອນ ຢາຈົງຕົວ ເປັນກຳມະການຄະນະປະຈຳພັກ ທັງເປັນປະທານກວດກາພັກ,